ໂອເຄ ມີຫຍັງຖາມບໍ່? ເອົາ ຖາມຄຳມ່ວນ ຖາມ ຖາມໄດ້ເດ້ ຖາມໄດ້ ເອົາຊັດເຈນເດ້ ມື້ນີ້ມື້ສຸດທ້າຍເດ້ ຖາມໄດ້ ຖາມໄດ້ ອ່ະ ຖາມມາ ອະທິບາຍ ຕົວໃດ? ຕົວສຸດທ້າຍ 1P ບໍ່? 1P ກໍມີສາມກິດຈະກຳຄືກັນ ແຕ່ລະອັນມີສາມຢູ່ລະ ກິດຈະກຳທີໜຶ່ງຂອງ 1P ທີໜຶ່ງນີ້ແມ່ນ 1P ຄືກັນ ແຕ່ວ່າໂປຣໂມຊັນ ຫຼືພາສາອັງກິດ ຖ້າຂຽນເປັນພາສາອັງກິດກໍຊິໂປຣໂມຊັນນີ້ແຫຼະ ຕົວ P ແຫຼະ ໂປຣໂມຊັນນີ້ມັນມີໂປຣໂມຊັນຫຍັງ? ສິນຄ້າ ຊື້ແລ້ວກໍແຖມ ສອງ ໂປຣໂມຊັນທ່ຽວ ຊື້ສອງທ່ານແຖມໄປທ່ຽວ ອັນນີ້ຕົວທີໜຶ່ງ ເຮົານີ້ສາມາດເຮັດເອງກໍໄດ້ ຂ້ອຍຢາກຈັດທີມຂ້ອຍເດີ ຂ້ອຍເປັນ CEO ກໍໄດ້ ເຫັນບໍ່ ເປັນ CEO ກ່ອນ ມີທີມເຈົ້າຂອງ ຂ້ອຍຢາກເຮັດບໍ່ ທີ່ພາເຂົາໄປທ່ຽວເມືອງຈີນນີ້ ໜຶ່ງລົດຕູ້ ຂ້ອຍຢາກໄດ້ຈັກໜຶ່ງລົດຕູ້ ສອງລົດຕູ້ ໄປທ່ຽວອີສານໃຕ້ ໃຫ້ບໍລິສັດພາໄປ ຂ້ອຍມີລູກຄ້າຄົນໜຶ່ງ ຂ້ອຍຢາກໄດ້ໂປຣໂມຊັນຈາກບໍລິສັດ ຊິໃຫ້ເຂົາຊື້ອີ່ຫຍັງຈັ່ງໄປໄດ້ ປຸຍຈັກຕັນ ຂ້ອຍຊິໄປຈັດການຄົນຂ້ອຍຄົບທຸກບໍລິສັດພາໄປຟຣີ ເຈົ້າກໍສາມາດສະເໜີໄດ້ ແຕ່ບໍລິສັດຈະຮັບແຕ່ເພາະ CEO ເຫັນບໍ່? ຄືຄັນວ່າບໍ່ເປັນ CEO ເຈົ້າບໍ່ສາມາດທີ່ຈະມາລົງໂດຍທີ່ໄດ້ ຈະຕ້ອງເຮັດຕາມແມ່ທີມເປັນຄົນພາເຮັດ ຊື້ໂປນຳເຂົາໄປນຳເຂົາ ເຮົາຊິມາເປັນຄຸ້ມຄອງລົດບັສຕົວນີ້ບໍ່ໄດ້ ເຂົ້າໃຈບໍ່? ອັນນີ້ມັນມີຂໍ້ມັນແນວນີ້ເດ້ ອັນນີ້ຄືມັນ 1P ໂປຣໂມຊັນ ສອງ 1P ຕົວທີສອງເອີ້ນວ່າແຜນເວີກ ແຜນເວີກນີ້ແປວ່າແຜນວຽກ ອັນນີ້ຄືອາຈານພວກເອີ້ນປະຊຸມເດີ ນີ້ມານັ່ງສົມວຽກເຮົາ ອາທິດນີ້ເຮັດຫຍັງ ເດືອນນີ້ເຮັດຫຍັງ ເຈົ້າກໍສາມາດເຮັດຢູ່ເຮືອນເຈົ້າໄດ້ກັບທີມເຈົ້າ ບໍ່ແມ່ນວ່າເຮັດຢູ່ເຮືອນເຮົາປຶບ ເອີ້ນອາຈານພວກມາຟັງ ບໍ່ແມ່ນແນວນັ້ນເດ້ ມັນບໍ່ໄດ້ນຳເຂົາ ມັນເຄື່ອງຂອງເຂົາ ເຮົາກໍຕ້ອງກັບຄົນເຮົາ ຕ້ອງຮອງຮັບລູກຄ້າເຮົາ ອັນນີ້ເຈົ້າກໍຕ້ອງມີແຜນເຈົ້າຕໍ່ ແລ້ວຄືອາຈານພວກເຮັດ ບໍ່ມີປະທານມາ ເຂົາບໍ່ໄດ້ໄປ ເປັນວຽກຂ້ອຍ ວຽກເຈົ້າເປັນຄົນເຮັດ 1P ບໍ່ແມ່ນຂ້ອຍເຮັດ ຄັນຂ້ອຍເຮັດກໍຕ້ອງມາບໍລິສັດນີ້ ຄັນເຈົ້າເຮັດ ອາຈານພວກເຮັດ ເຮົາເອົາເຮົາໄປ ຄັນເຮົາເຮັດກໍຕ້ອງເອົາເຂົ້າທີມເຮົາ ແຕ່ລະບໍ່ແມ່ນເອົາລາວໄປອີກເດ້ ຄັນລາວໄປກໍຕ້ອງເອົາລາວຜູ້ເຮັດ ອັນນັ້ນບໍ່ແມ່ນເຮົາໄປໃດ ບໍ່ແມ່ນ ສອງເນາະ ສອງ ຕົວທີສາມ 1P ເໝືອນກັນເນາະ ຕົວທີສາມນີ້ມັນຟອມທີມ ຟອມທີມກໍຄື P125 ນີ້ແຫຼະ ນີ້ P ຕົວນີ້ເດ້ ໝາຍຄວາມວ່າ ເຂົາເປັນ CEO ເດ້ ຜູ້ໃດຈະເປັນຫົວໜ້າໜ່ວຍ ເຈົ້າຈະເປັນບໍ່ຢູ່ບ້ານນັ້ນບ້ານນີ້ ເຂົາຕັດສູດເນາະ ອອກເນາະ ເຂົາວ່າໄປ ຕັດສູດມີສອງແບບ ໜຶ່ງຈະຕັດຟຣີ ຫຼືຈະຈ່າຍເງິນ ຄັນໄດ້ຕັດສູດຈະເປັນຫົວໜ້າໜ່ວຍ ເຈົ້າຕ້ອງໄດ້ເງິນຕົວນີ້ ໄດ້ເງິນຕົວນີ້ ໄດ້ເງິນຕົວນີ້ເດ້ ເປັນບໍ່? ຄັນເປັນເຮົາຊິຕັດສູດ ເຮົາອອກຕາລາງໃຫ້ເຈົ້າເລີຍ ເຈົ້າກໍໄດ້ ເຈົ້າກໍເອີ້ນກັນມາຟອມທີມເລີຍ ຫັ້ນເດ້ ມັນເປັນທີມເຈົ້ານີ້ ບໍ່ແມ່ນທີມອາຈານພວງ ບໍ່ແມ່ນທີມຜູ້ອື່ນ ທີມເຮົານີ້ນະ ເຮົາຈະມີຈັກ 30 ບ້ານ ກໍຫາຫົວໜ້າໜ່ວຍ 30 ຄົນໂລດ ແຕ່ຄັນສົມບູນແບບຕາມຊຸດຫ້າ ເຂົາເອີ້ນ 1 ແຕ່ 5 ເຮົາຈະມີ 30 ກໍໄດ້ ຫົວໜ້າໜ່ວຍບໍ່ເປັນຫຍັງ ໂອເຄເນາະ ບັດນີ້ຫົວໜ້າໜ່ວຍວ່າ ພໍໄດ້ເງິນ ຂ້ອຍຈະເປັນຫົວໜ້າເອງໄດ້ບໍ່? ໄດ້ ແຕ່ເຈົ້າຕ້ອງມາຜ່ານ A3 ເດ້ ຄັນບໍ່ຜ່ານ A3 ບໍ່ຜ່ານໂດນ PG ບໍ່ຜ່ານຕົວນີ້ ເຈົ້າກໍໄປເປັນ CEO ບໍ່ໄດ້ຄືເກົ່າ ບໍລິສັດກໍບໍ່ໄດ້ອະນຸຍາດໃຫ້ເຮົາເປັນເດ້ ບໍ່ແມ່ນຊິໄປຕັດສູດກັນເອງເດ້ ເຂົາບໍ່ໃຫ້ເຮົາໄປເດ້ ໄປໄດ້ ໄປລັກຕັດກໍໄດ້ຢູ່ ແຕ່ວ່າເລື່ອງເງິນນັ້ນເຂົາບໍ່ເບິ່ງ ເຂົາບໍ່ໄດ້ຈ່າຍ ເຂົາເງິນຢູ່ບໍລິສັດເດ້ ຢູ່ທີ່ເງິນຈາກເຮົາເອງນະ ເຂົ້າໃຈຄວາມໝາຍບໍ່? ສະນັ້ນເຂົາໃຫ້ຮຽນ A3 ກໍເພາະວ່າເຈົ້າສາມາດເປັນກຳມະການ ແລະ ເປັນ CEO ຫົວໜ້າໜ່ວຍບໍ່ຕ້ອງຮຽນກໍໄດ້ ເຫັນບໍ່? ຮຽນນຳເຮົານີ້ນະ ເຮົານີ້ເປັນ S1P ນີ້ ຟອມທີມ 1P ນີ້ ສອນເຂົາໄປຕັດສູດເລີຍກໍໄດ້ ຫຼັງຈາກນັ້ນເຂົາຢາກເປັນໃຫຍ່ ເຂົາຈະມາຮຽນກໍໄດ້ ບໍ່ມີຫຍັງ ເຂົາບໍ່ໄດ້ວ່າຫຍັງເດ້ ບໍລິສັດ ແຕ່ມັນເປັນໂຄງສ້າງໃຫ້ເຮົາແລ້ວເບິດລະ ເອົາ ຖາມບໍ່ບັດນີ້ ມີຫຍັງຖາມ ຖາມໂລດ ເຄຍມັນຈົບ ຊິເຂົ້າໃຈວ່າມີຫຍັງ ເຂົາເປັນຊິສົ່ງລົງກຸ່ມໃຫ້ຢູ່ ແຕ່ຂຽນໂລດ ກໍດີສຸດ ຂຽນເອົາ ຂຽນມາຊິຈື່ກ່ອນ ແຕ່ວ່າຊິສົ່ງລົງກຸ່ມໃຫ້ ຄືສົ່ງກະເຮົາເບິ່ງບໍ່ຈົບດອກ ໄປເຮັດອັນໃໝ່ ຊິສົ່ງລົງກຸ່ມໃຫ້ຢູ່ ມັນມີເປັນເອກະສານ ເຂົ້າໃຈແລ້ວເນາະ ເຂົ້າໃຈໃນ 3S1P ນີ້ແຫຼະ ວຽກເຮົາມີແຕ່ເທົ່ານີ້ ວຽກບໍລິສັດມີແຕ່ເທົ່ານີ້ 3S1P ນີ້ແຫຼະ ວຽກແຕ່ລະມື້ທີ່ເຮົາໄປ 1P ທີໜຶ່ງນີ້ແມ່ນວ່າການໂປຣໂມຊັນກ່ຽວກັບການ ອັນໂຕໄປທ່ຽວໄປຫຍັງນີ້ ແລະ ອັນທີສອງນີ້ແມ່ນວ່າກ່ຽວ P ທີສອງກ່ຽວກັບການວາງແຜນວຽກ ແມ່ນ ວ່າເຮົາກັບທີມນະ ຊິເອົາຕາລາງລົງໃສ ລົງໃສ ລົງໃສ ໃສໃນໜ່ວຍ ແມ່ນ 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 ຢູ່ພາຍໃຕ້ເຮົາ ເຈົ້າ ຕົວທີສາມແມ່ນ ຕົວທີສາມບັດນີ້ ຕົວທີສາມນີ້ ຟອມທີມ ຟອມທີມ ເຈົ້າຊິຫາຫົວໜ້າໜ່ວຍຕາລາງເຈົ້າ ເຈົ້າຊິ ຜູ້ໃດຢາກເປັນຫົວໜ້າໜ່ວຍ ຢາກປັ້ນກັບໃຜ ຫຼືວ່າຫົວໜ້າໜ່ວຍຢູ່ພຸ້ນ ນັດອັນນັ້ນ ແບບວ່າຢາກລົງພິເສດກັບເຈົ້າ ແລ້ວຫາຫົວໜ້າໜ່ວຍເພີ່ມຈັ່ງຊີ້ນະ ເອີ້ນວ່າເພື່ອສ້າງຫົວໜ້າໜ່ວຍໃໝ່ ເຈົ້າກໍສາມາດໄປຟອມທີມໃຫ້ເຂົາໄດ້ ເຈົ້າຕັ້ງຫົວໜ້າໜ່ວຍ ເພາະເຮົາເປັນ CEO ຈັ່ງເຮັດໄດ້ ຖ້າເຮົາເປັນ CEO ມີຈັກໜ່ວຍຄັບ? ແລ້ວແຕ່ຊິຫ້າໜ່ວຍຂຶ້ນ. ແຕ່ຫ້າໜ່ວຍ ຫ້າໜ່ວຍຂຶ້ນໄປ ຈຶ່ງໄດ້ເປັນເນາະ. ເຮົາເລີ່ມທຳອິດນີ້ ເຮົາເລີ່ມແຕ່ຫ້າໜ່ວຍ ແຕ່ວ່າເຮົາຈະເອົາເປັນ 10 ເປັນ 20 ໜ່ວຍ ແລ້ວແຕ່ຄວາມໝາຍຫັ້ນນະ ແຕ່ວ່າເຮົາເລີ່ມທຳອິດໃຫ້ມັນມີຫ້າໜ່ວຍ. ແຕ່ວ່າເສຍດາຍອັນນັ້ນ ສຸກັນແຫຼະ ສຸກັນກໍມາເຂົ້າໃຈໃນນີ້ ເພາະວ່າອື່ນບໍ່ໄດ້ລົມເຖິງນີ້ເດ້ ບໍ່ມີເດ້ ຂ້າພະເຈົ້າກໍບໍ່ໄດ້ສອນໃນມື້ ມັນຊິເຮັດໃບຍື່ນນີ້ ອັນນີ້ ນີ້ເສຍດາຍ ບໍ່ ຕ້ອງເຂົ້າໃຈເລື່ອງຕົວນີ້ ອັນໂຕສຸດທ້າຍຕ້ອງເຂົ້າໃຈເລື່ອງລະບົບໂຄງສ້າງຂອງລະບົບການຂັບເຄື່ອນ ບໍລິສັດຂັບເຄື່ອນຕາມນີ້ແຫຼະ ທີ່ວ່າປະທານລົງວຽກ ເຂົາລົງວຽກຕາມນີ້ ເຂົາໄປລົງນອກນີ້ເດ້ ເຂົາບໍ່ໄດ້ໄປບໍລິສັດເຄື່ອນ ເຂົາບໍ່ໄດ້ໄປນອກຈາກ 3S ນີ້ ເຂົາໄປຕາມນີ້. ເອົາ ວຽງ ເຈົ້າຮູ້ວ່າເຂົາມາຖ່າຍຢູ່ເທິງ? ໂອ້ ເຈົ້າໄດ້ຢ້ານວ່າລືມ ເຈົ້າຢູ່ຊັ້ນສາມ ເພາະວ່າເອົາລືມບໍ່? ໄດ້ແລ້ວບໍ່ໄມ້ຕົວນັ້ນ ຕົວສາມ ນີ້ຈັງຫວະ ໄມ້ເບິດ ມີແຕ່ ມີແຕ່ 10 ຄົນ ມີແຕ່ເທົ່ານັ້ນ ກະວິວ ໂອເຄ ກະແມ່ນີ້ ກະ ຕົວນີ້ນີ້ເນາະ ເຂົ້າໃຈວ່າ ອັນນີ້ຄືແຜນທີ່ທີ່ບໍລິສັດເຄື່ອນ ຕົວປະທານກະເຄື່ອນຕາມນີ້ ທຸກຄົນເຄື່ອນຕາມນີ້ S1 S2 ນີ້ຄືຕົວທຳເງິນ ເຂົ້າໃຈບໍ່? S3 ຄືຕົວປັ້ນຄົນຂຶ້ນມາເປັນຫົວໜ່ວຍບໍລິສັດ ເປັນກຳມະການ ເປັນ CEO ໃຜຢາກເປັນ CEO ເປັນກຳມະການຕ້ອງຜ່ານຕົວນີ້ເບິດ ຖ້າບໍ່ຜ່ານ ເປັນພໍ່ຄ້າຂາຍກາເຟ ເປັນພໍ່ຄ້າຂາຍປຸ໋ຍ ບໍ່ແມ່ນຕົວແທນລະບົບບໍລິສັດ ເຂົ້າໃຈບໍ່? ເວລາຖາມອັນນີ້ ບໍລິສັດເຂົາຈະບໍ່ຕອບໃຜວ່າເຈົ້າຊື້ນຳໃຜໄປຫາຜູ້ນັ້ນ ມັນບໍ່ກ່ຽວກັບເຂົາເດ້ ມັນບໍ່ກ່ຽວກັບເຮົາເດ້. ແບບເຮົາຂາຍນ້ຳຂາຍເບຍນີ້ແຫຼະ ພຸ້ນ ຈັກຊື້ນຳໃຜຢູ່ເຮືອນເຖົ້າກໍ່ ບັດວ່າມັນຄືມີຝຸ່ນມີຫຍັງ ບັດວ່າໄປໂທດ ອັນນັ້ນ ຕົວວ່າ ຫຼືວ່າ ມັນແຕກ ໃຜຊິຮັບຜິດຊອບ ກໍຖືໄປແລ້ວມັນແຕກຈັ່ງຊີ້ ແຕ່ເພິ່ນລົງໄປ ເຈົ້າເປັນຄົນລົດລົ້ມນີ້ ຈະໄປເຮັດເອົາເອງ ແລ້ວກໍລົງກັບຮ້ານ ຈະວ່າຈັ່ງໃດກັບຮ້ານ ຊິພູດໄປຟ້ອງບໍລິສັດເບຍລາວ ຜູ້ໃດເຂົາຊິຍອມເພິ່ນ ບໍ່ເຫຼືອຫຍັງຈຶ່ງ ແມ່ນບໍ່ລະ? ໃຫ້ເຂົ້າໃຈເດ້ວ່າຫຼັກການເປັນຈັ່ງຊັ້ນ ເຂົາຈະດູແລສະເພາະຕົວແທນເຂົາ. ສະນັ້ນຕົວແທນຂອງເບຍລາວກໍມີລາຍໃຫຍ່ລາຍນ້ອຍ ລາຍຍ່ອຍທີ່ມີທະບຽນກ່ຽວພັນກັບເຂົາ ມີຫຍັງເກີດຂຶ້ນ ຮັບເລື່ອງແຕ່ຕົວແທນເຂົາຕົວະ ໃຜຊິໄປໃຫ້ເຈົ້າລູກຄ້າຊື້ນຳຮ້ານອີນາຍຕ້ອຍນີ້ ເຂົາບໍ່ໄດ້ສົນໃຈເຂົາ ຂະໜາດຮ້ານອີນາຍຕ້ອຍເຂົາຍັງບໍ່ຈັກ ປຶບ ເຂົາວ່າເຂົາຊື້ຢູ່ໃສ ຈະໄປຫາຕົວແທນຕົວນັ້ນ ແມ່ນບໍ່? ບໍ່ຮອດສຳນັກງານບໍ່ໄດ້ ເຂົາບໍ່ໄດ້ຟັງເຮົາ ອັນນີ້ກໍເປັນເລື່ອງດຽວກັນ. ນີ້ແຫຼະລະບົບພັນ ຫຼືວ່າບໍລິສັດເຂົາເກີດຕາມນີ້ ຢາກໄດ້ເງິນໄປເຮັດ S1 ກັບ S2 ຢາກໄດ້ສະມາຊິກເປັນອົງກອນໃຫຍ່ ໃຫ້ດຶງເຂົ້າມາ S3 ໃຫ້ມັນຈົບ ນີ້ ແລ້ວເຂົາເຈົ້າວ່າຟອມທີມຂອງເຂົາ ເທົ່ານີ້ເອງ ບໍ່ມີຫຍັງຍາກ ແຕ່ມັນໃຫ້ໄປຕາມຂອງ ເອົາ ເຄຍເນາະ ເຄຍເນາະ ໂອເຄ ລົບໄດ້ບາດນີ້ ຖືວ່າສົມບູນແບບແລ້ວ. ໂອເຄ ບໍ່ເຂົ້າໃຈກໍຖາມເອົາ ແມ່ນແລ້ວ ມັນນ້ອຍສຳບາຍ ແມ່ນແລ້ວ ຖາມເອົາ ຄົນຫຼາຍຄົນນີ້ ຜູ້ນີ້ກໍຢາກຖາມ ຜູ້ນັ້ນຢາກຖາມ ເລີຍເສຍເວລາມັນ ສຸດທ້າຍມາບໍ່ຖາມ ສຸດທ້າຍ ອັນຄົນຫຼາຍຄົນນະ ຢ້ານເຂົາວ່າໂຕເອງໂງ່ ທີ່ຈິງນະ ຄົນທີ່ເຂົາສະຫຼາດນີ້ ເຂົາຍອມໂງ່ 5 ນາທີເທົ່າໃດ ຄືຖາມ ຫຼັງຈາກເຂົາຈະສະຫຼາດໄປອີກ 100 ປີ 1000 ປີ ເຂົາຈະຖືຕົວນີ້ ເຂົາວ່າຄົນສະຫຼາດ ຄົນສະຫຼາດເປັນເຂົາຍອມໂງ່ 5 ນາທີເພື່ອຖາມ ຫຼັງຈາກເຂົາສະຫຼາດເລີຍໄປອີກນະ ແຕ່ຄົນໂງ່ສ່ວນຫຼາຍ ໂງ່ອີ່ຫຼີຄືກັນ ຍອມສະຫຼາດກ່ອນ ຄືແທ້ບໍ່ຈັກຫຍັງ ແບບດຽວກັນກັບຄົນບໍ່ຢາກເຮັດວຽກເຮັດງານນີ້ ແຕ່ຢາກເຕີບໂຕນີ້ນະ ວ່າຊິໄປແລ້ວກໍຂີ້ຄ້ານ ວ່າໄປນີ້ກໍມັນລວຍຫຼາຍ ລວຍຫຼາຍ ສຸດທ້າຍມາບໍ່ມີຫຍັງ. ເໝືອນນິທານເລື່ອງໜຶ່ງ ນິທານກ່ຽວພັນກັບເມລັດພັນ ເມລັດພັນສອງເມັດ ເອີ້ນເມລັດເນາະ ເອົາໃນຫຍັງໃນຕົ້ນມັນໃຫຍ່ແດ່ ມີລາຄາແພງ ເອົາໃນທຸລຽນຊະ ລາຄາແພງ ກາເຟກໍໄດ້ ກາເຟບ້ານເຮົາ ໃນກາເຟໜຶ່ງໃນນະ ມັນມີໃນກາເຟຢູ່ສອງໃນ ສ່ວນມັນກໍເປັນເດ້ ອ້າວ ບາດນີ້ຕົກລົງດິນພ້ອມກັນ ຕຶງໝົດເດ້ ງາມເໝືອນກັນ ຍັງເໝືອນກັນໝົດເດ້ ໜ້າຕາເໝືອນກັນ ຕົກລົງດິນພ້ອມກັນ ແຕ່ວ່າບາດນີ້ ເວລາດິນມັນກົບລົງມາ ໂຕໜຶ່ງຫັ້ນບໍ່ຢາກໃຫ້ຖືກດິນ ເຄຍອອກ ໂຕໜຶ່ງຫັ້ນຍອມລົງໄປ. ເວລາຝົນຕົກລົງມາ ໂຕໜຶ່ງຫັ້ນຍອມປຽກ ຢ່າມັນປຽກ ແຕ່ມັນອົດທົນເອົາ ບາດຕົວໜຶ່ງຊິດນ້ຳອອກເດ້. ແຕ່ວ່ານະ ເມັດຄືກັນເດ້ ແຕ່ຕ່າງກັນ. ບັດຍາມມັນແຕກກໍນີ້ ເວລາມັນພົ່ນ ມັນກໍພົ່ນມາ ພົ່ນມັນກໍເຈັບຕົວະ ໃນມັນກໍເຈັບໃນຕົນ ເວລາມັນຊິພົ່ນເນາະ ມັນກໍເຈັບ ແຕກອອກມາຊີ້ນະ ແຕກອອກມາປຶບ ມັນກໍເຈັບ ກໍທົນເຈັບທົນປວດບຸບືນຂຶ້ນໄປ ເພື່ອໃຫ້ມັນວິດໜ້າດິນນະ. ບັດໝໍນັ້ນບໍ່ຍອມ ບໍ່ຍອມແຕກ ຂ້ອຍບໍ່ຍອມຫຍັງ ຂ້ອຍຢາກຢູ່ ຂ້ອຍຢາກເຈັບນະ ເຂົ້າໃຈບໍ່? ບັດໝໍແຕກຂຶ້ນໄປ ແຕກຂຶ້ນ ອົດທົນຟ້າ ອົດທົນຝົນ ແຕກຂຶ້ນໄປ ໃຫຍ່ໂຕຂຶ້ນໄປ. ພໍໃຫຍ່ໂຕຂຶ້ນໄປ ໃຜກໍມາທ້ວງ ໂອ້ ດອກຄືງາມແທ້ ຫຍັງຄືງາມແທ້. ໝໍນັ້ນບໍ່ຍອມເຕີບໂຕ ບໍ່ຍອມໂຕ. ບັດມີຄົນຍອມ ບັດໝໍນັ້ນຄຽດ ວ່າເປັນຫຍັງເຮົານີ້ມາຈາກພໍ່ແມ່ດຽວກັນ ເຮົານີ້ມາຈາກພໍ່ແມ່ດຽວກັນ ລະດູພັນເໝືອນກັນ ບັດຕົວທີ່ວ່າບໍ່ຍອມເຕີບໂຕ ໃຜມາກໍກ່ຽວ ແຊ່ດິນຫຼາຍມັນກໍເນົ່າ ມັນກໍເນົ່າຕົວຫັ້ນນະ. ບັດບອກມາຖາມຕົ້ນທີ່ມັນໃຫຍ່ໂຕ ມຶງໃຫຍ່ພ້ອມ ກູມາພ້ອມກັນ ແລ້ວມຶງມີສິດອີ່ຫຍັງໃຫ້ເຂົາມາຍໍ ໃຫ້ເຂົາມາໃຫ້ລາຄານະ. ໝໍທີ່ມັນໃຫຍ່ແລ້ວ ມັນກໍເວົ້າວ່າ ເຮົາມາຈາກພໍ່ແມ່ດຽວກັນ ໜ້າຕາເໝືອນກັນ ແຕ່ຄວາມແຕກຕ່າງກັນວ່າ ກູນີ້ຍອມເຈັບ ຍອມປວດ ຍອມຖືກກະແທກແດກດັນ ຍອມບືນຂຶ້ນມາ ຍອມມາຮ້ອນຮັບແສງ. ບັດພໍສຸດທ້າຍແລ້ວນະ ມຶງໃຫ້ຢາກຊິໄປເບິ່ງຕົ້ນເຫດ ໃຫ້ມຶງເບິ່ງວ່າສາເຫດເປັນຫຍັງກູຈັ່ງໃຫຍ່ ແລ້ວມຶງເຮັດຫຍັງບາດນີ້? ມຶງຫັ້ນເຄຍອອກ ມຶງຫັ້ນຢ້ານການເຈັບ ຢ້ານການເຕີບໂຕ ສຸດທ້າຍມຶງເລີຍເນົ່າ. ຊີວິດຄົນຄືກັນ ຄົນມາພ້ອມກັນ ບໍ່ແມ່ນງາມເໝືອນກັນເດ້. ເຂົ້າໃຈບໍ່? ມັນຂຶ້ນກັບໃຜ ຄືຂ້າພະເຈົ້ານີ້ ບຸກບືນເຈົ້າຂອງມາ ກ່ອນຊິມາເບັ່ງບານຄູ່ມື້ນີ້ ມັນບໍ່ແມ່ນມາເບັ່ງບານໂລດ ມັນມາຈາກການເຂົ້າໃຈເລື່ອງນີ້ ແລ້ວກໍສ້າງຕົວເອງ ເດີນຕົວເອງ ດັນຕົວເອງ ຈົນມາຮອດການສູ້ຊົນ. ເບິ່ງການແຂ່ງວຽກເລີຍນະ ບໍ່ວ່າຈະເປັນແຜນງານ ແຜນເງິນ ແຜນຄົນ ເຂົາເຮັດເອງເລີຍ. ແລ້ວວຽກຂ້ອຍກໍເຮັດດີກວ່າໝູ່ ແລ້ວຂ້ອຍກໍໄປດູກວ່າໝູຊ້ຳ. ຂ້ອຍບໍ່ໄດ້ສົນໃຈຫັ້ນນະ ຂ້ອຍບໍ່ໄດ້ສົນໃຈວ່າຂ້ອຍເປັນຫຍັງ ຂ້ອຍຈະວ່າວຽກຂ້ອຍຕ້ອງເຮັດໃຫ້ສຳເລັດ ແຕ່ເຂົາເຈົ້າເປັນຄົນນັ້ນນະ ແລ້ວເຂົາບຶກບືນມາວ່າຊັ້ນຊະເນາະ. ສະນັ້ນ ອັນນີ້ຄືເລື່ອງລາວນິທານສັ້ນໆໃຫ້ຟັງ. ນີ້ຊິເວົ້າໃຫ້ຟັງເລື່ອງໜຶ່ງບາດນີ້ ເລື່ອງຂອງບໍລິສັດເນາະ. ເມື່ອກີ້ເຂົ້າໃຈເນາະ ທາງເດີນເນາະ. ເຂົ້າໃຈ ເຂົ້າໃຈ. ເຮົາໄດ້ກິນໄດ້ຕິເຂົ້າເນາະ. ກິນແລ້ວ. ບໍ່ວ່າທີ່ຊິໃຫ້ພັກກິນເຂົ້າທ່ຽງນີ້ ບໍ່ໄດ້ພັກກໍໄດ້ຕິ ຮະ? ໄດ້ ໄດ້ເນາະ. ໃຄຢູ່ຊັ້ນ ຢ່າວ່າຈະວ່າ ໂອ້ຍ ພັກເຂົ້າທ່ຽງ ເລີ່ມ 10 ໂມງເຄິ່ງ ກິນເຂົ້າທ່ຽງຖອຍ. ເພາະວ່າເຮົາເຂົ້າສວຍ. ໄອ້ພວກມີນະວະ ຣີໂມດບໍ່? ກໍລືມເອົາຣີໂມດມາ. ແຕ່ວ່າຄຽດຫາຣີໂມດນີ້ ຫາຣີໂມດ ເພາະວ່າມັນຊິຕື່ນກົດຕະຫຼອດ. ເອົາ ເອົາ ໃຫ້ເບິ່ງ ຈັກໂມງແລ້ວຕອນນີ້? 11 12 ຍັງ 12. ໂອ້ ບໍ່ຊິຫາກາເຟໃຫ້ກິນກ່ອນນະ ກ່ອນ ຫາກາເຟໃຫ້ຊິມກ່ອນ ກໍຊິວ່າຫັ້ນນະ. ບໍ່ໄດ້ ໄດ້ຮຽນໄປເລື້ອຍໆ ບໍ່ໃຫ້ຫຼັບເດ້. ເຂົ້າຫົວຂໍ້ຫຼັກໆຕົວນີ້. ເມື່ອກີ້ເຮົາເຂົ້າໃຈທາງເດີນແລ້ວວ່າເດີນຫາເງິນຈັ່ງໃດ ມັນໄປຈັ່ງໃດ. ບັດນີ້ຈາກນີ້ໄປ ຊິພາບອກວ່າເງິນມັນມາທາງໃດ ທີ່ກ່ຽວພັນກັບ 3S 1P. ໃຜເຮັດຈັ່ງໃດໄດ້ເງິນອັນໃດຫັ້ນນະ ມັນຊິເປັນຂໍ້ເງິນເດ້. ເຈົ້າວ່າ ເອົ້າ ຂ້ອຍຄືໄດ້ເງິນບໍ່ຄືໝູ່ ມັນຊິມີຂໍ້ມັນເດີ. ແລ້ວໃຜຢາກໄດ້ເງິນແບບຍາກກັບຢາກໄດ້ເງິນແບບສະບາຍ ມັນມີຂໍ້ມັນຢູ່ໃນຫັ້ນ ມັນມີເປັນຂໍ້ໆໄປ. ໂອເຄ ຫາກາເຟໃຫ້ກິນກ່ອນ. ມີຢູ່ບໍ່ກາເຟ? ມີບໍ່? ກະຕາ ເຂົ້າໄປນີ້ ໂອ້ຍ ເບິ່ງແລ້ວ 2020 ເຮົາກໍຄິດແນວນັ້ນເດ້. ແທ້ຈິງເລີຍຍັງເນາະ. ອ້າວ ນີ້ ມາ ສາມຄົນພໍດີເດີ ພໍດີສາມຄົນເດີ. ນີ້ ເບິດແລ້ວເດີ. ນະ ເອົາມາ ກິນກາເຟກ່ອນເດ້.